ໂລ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ອັນນີ້ເປັນການທົດສອບເຄື່ອງສຽງຂອງວັດທົ່ງສາງນາງເນາະ. ເປັນການວອມ ຫຼືວ່າເທັກສຽງ ເພື່ອຊິຂຶ້ນຕ້ອນຮັບບຸນພະເວດຂອງວັດທົ່ງສາງນາງໃນວັນທີ 1 ທີ 2 ເພື່ອຕ້ອນຮັບຄູບາອາຈານເພິ່ນ ມີເທດແຫຼ່ ຫຼືວ່າສຽງທອງສຽງຫວານ ມາຈາກວັດຕ່າງໆ ທີ່ມາເທດໃນວັດທົ່ງສາງນາງ ເພື່ອບໍ່ໃຫ້ມີບັນຫາເນາະ. ອັນນີ້ກໍຜູ້ເທດນີ້ກໍໄດ້ ກໍຜິດພາດປະການໃດກໍຂໍໂທດຂໍອະໄພເດີ ນຳພໍ່ແມ່ຄູບາອາຈານ. ທົດລອງເອຟເຟັກເນາະ ເອຟເຟັກ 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 ໂອ້ຍ ເວົ້າບໍ່ຖືກເນາະ ເວົ້າບໍ່ຖືກກໍຂໍອະໄພຫຼາຍໆ. ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາ ສຳພຸດທັດສະ. ບັດນີ້ພໍແຕ່ຕັ້ງນະໂມແລ້ວ ເທສະນາຂ້ອຍຊິວ່າ ນະໂມແປວ່າກາ ວັນທານ້ອມຍົກຖະຫວາຍ ກ່ອນຊິບັນລະຍາຍເລື່ອງ ຄັນໃນລາມມະຫາເວດ ເທດໃຫ້ໂຍມພີ່ນ້ອງ ສະໄດ້ຟັງແຈ້ງຄູ່ສູ່ຄົນ. ພວກພໍ່ຕາ ແລະແມ່ສອນ ສັດທາທ່ານທັງຫຼາຍ ຍິງຫຼືຊາຍທີ່ລໍຟັງ ນັ່ງເຕັມສາລາກວ້າງ ໂຍມທັງປວງຢາກຟັງເລື່ອງກະແສທຳບ່ອນຊິມ່ວນ ຂໍເຊີນຊວນຈົ່ງງຽງຄ່ອຍ ຜູ້ນ້ອຍໝູ່ຂະຍຸງ ຕັ້ງໃຈຟັງໄປໃຫ້ໝອມ ກັນໃນລາມພະເວດ 13 ການ ແມ່ໃຫຍ່ເອີຍ ພາກັນຟັງໃຫ້ມັນຄັກ ຢ່າຊິໜີດອກໄກເວດ ເປັນຈັ່ງບຸນໄດ້ມາພໍ້ ທຳພະອົງອັນລ້ຳເລີດ ຜູ້ໃດເປີດຜູ້ນັ້ນພໍ ພະທຳຂໍ້ທີ່ເພິ່ນສອນ. ບັດນີ້ຍ້ອນກ່າວເວົ້າຈາເລື່ອງດອກເປັນມາ ເທສະນາໂຍມຟັງໃຫ້ຈື່ຈຳເອົາເລື່ອງ ສັບສຳນຽງກ່ອນແລ ກະແສທຳຢູ່ໃນເລື່ອງໂຍມເອີຍ ຢ່າຊິຟັງ ຢ່າຊິຟັງແຕ່ສຽງ ຟັງສຳນຽງວາດກໍພະຍານ້ອຍ ຊິອ້ອຍແທນນັ້ນລະນາ ສາທາຢູ່ ໂອ້ຍ ເນາະ. ບັດນີ້ກ່າວບັນຕົ້ນເອີ້ນວ່າທັດສະພອນ ຟັງເປັນກອນຕໍ່ກອນ ຊິວ່າກັນໃນວັນນີ້ ຟັງເດີແຖວໂຍມເຖົ້າ ທັດສະພອນ ກັນທີໜຶ່ງ ຍ້ອນກ່າວເຖິງນາງຜົດສະດີເນົາຢູ່ເທິງຊັ້ນຟ້າ ເປັນເມຍເຫງົາທ່ານພະອິນ. ທຸກສິ່ງຢ່າງຕະຫຼອດສິ້ນ ສະໜຸກຍິ່ງເຫຼືອວິໄສ ນາງສະໜົມແລະນາງໃນ ໝື່ນຄືກອງຫຼາງ ໜ້າວິມານໂຮງກວ້າງ ກອງປະໂຄງຊ່ອຍຊື່ນ ສຽງບັນເລງຄືຄື້ນ ບໍ່ມີມື້ຊິງ່ວງເຫງົາ ສົມກັບຊື່ວ່າເຈົ້າເປັນເມຍເອກຂອງອົງອິນ ຍາມຊິກິນຊິນອນ ບໍ່ຢາກຂໍນອນເອນ ພໍ່ນ້ອຍມີຄົນຄອຍປະເຄນໃຫ້ ອາຫານກິນເປັນຢູ່ ປະດັບຈັນແຂນຄູ່ ຫອມເກົ້າທົ່ວທະລັງ ນັ່ງຢູ່ເທິງ